ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບພັດທະນາການຂອງສົງຄາມທີ່ມັນເກີດຂຶ້ນໃນພູມິພາກຕາເວັນອອກກາງ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ໂດຍສະເພາະແມ່ນສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງ ທ່ານຜູ້ຊົມ. ເຊິ່ງໃນມື້ວັນທີ 7 ເມສາທີ່ຜ່ານມານັ້ນ, ໂດນັລ ທຣຳ ປະທານາທິບໍດີເຖື່ອນຂອງສະຫະລັດອາເມລິກາ ກໍໄດ້ອອກຖະແຫຼງການຜ່ານສື່ໂຊຊຽວມີເດຍທຣຸດຂອງຕົນເອງວ່າ ອາເມລິການັ້ນຈະຍຸຕິການໂຈມຕີຕໍ່ປະເທດອີຣານເປັນເວລາ 2 ອາທິດ ຫຼືວ່າຢຸດຍິງຊົ່ວຄາວເປັນເວລາ 2 ອາທິດ. ທັງນີ້ ໂດນັລ ທຣຳ ໃຫ້ເຫດຜົນວ່າ ຂໍ້ສະເໜີ 10 ຂໍ້ຂອງອີຣານນັ້ນ ແມ່ນມີຄວາມເປັນໄປໄດ້ ແລະ ສາມາດຈັດຕັ້ງປະຕິບັດໃນຄວາມເປັນຈິງໄດ້. ແລະ ໂດນັລ ທຣຳ ກໍຍັງໄດ້ສະເໜີໄປຍັງປະເທດອີຣານວ່າ ອີຣານນັ້ນຕ້ອງເປີດຊ່ອງແຄບຮາມຸດ ໃຫ້ເຮືອສິນຄ້າປະເພດຕ່າງໆຂອງປະເທດຕ່າງໆນັ້ນ ສາມາດເດີນຜ່ານໄປໄດ້ຢ່າງສະດວກສະບາຍ. ເຊິ່ງໃນໄລຍະຫຼັງໆມານີ້ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍມັກຈະເນັ້ນກ່ຽວກັບການເປີດຊ່ອງແຄບຮາມຸດ ວ່າອີຣານນັ້ນຕ້ອງເປີດຊ່ອງແຄບຮາມຸດ ໃຫ້ເຮືອພານິດຂອງປະເທດຕ່າງໆນັ້ນ ສາມາດຜ່ານໄປໄດ້ຢ່າງສະດວກສະບາຍ. ແລະ ເປັນທີ່ໜ້າສັງເກດວ່າ ກ່ອນການເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ຊ່ອງແຄບຮາມຸດມັນກໍຖືກເປີດປົກກະຕິຢູ່ແລ້ວ. ພ້ອມກັນນັ້ນ, ອີຣານເອງກໍຍັງບໍ່ໄດ້ມີການເກັບຄ່າຜ່ານທາງ ຫຼືວ່າເກັບຄ່າຜ່ານຊ່ອງແຄບຮາມຸດແມ້ແຕ່ໜ້ອຍດຽວ ກ່ອນການເກີດສົງຄາມນັ້ນ. ແຕ່ຫຼັງຈາກເກີດສົງຄາມ ເຮັດໃຫ້ອີຣານນັ້ນຕ້ອງມີການປ່ຽນແປງຈຸດຢືນ ຫຼືວ່າປ່ຽນແປງທ່າທີໃນການຄວບຄຸມຊ່ອງແຄບຮາມຸດໄປແບບຕະຫຼອດການ ແລະ ອີຣານເອງກໍໃຫ້ເຫດຜົນວ່າ ຕໍ່ໄປນີ້ຊ່ອງແຄບຮາມຸດຈະບໍ່ສາມາດກັບຄືນໄປເປັນດັ່ງເດີມໄດ້ອີກຕໍ່ໄປແລ້ວ ທ່ານຜູ້ຊົມ. ທີ່ສຳຄັນ, ຊ່ອງແຄບຮາມຸດນັ້ນແມ່ນຈະຖືກອີຣານນັ້ນເກັບຄ່າຜ່ານຊ່ອງແຄບຮາມຸດນີ້ ໂດຍສະເພາະແມ່ນເຮືອຂົນສົ່ງສິນຄ້າຂອງສະຫະລັດອາເມລິກາ ແລະ ປະເທດພັນທະມິດຂອງສະຫະລັດອາເມລິກາ ທີ່ໄດ້ໃຫ້ການສະໜັບສະໜູນອາເມລິກາໂຈມຕີປະເທດອີຣານ. ສ່ວນວ່າເຮືອພານິດຂອງປະເທດອິດສະຣາເອວນັ້ນ ແມ່ນບໍ່ສາມາດທີ່ຈະຜ່ານຊ່ອງແຄບຮາມຸດນີ້ໄດ້ຢ່າງເດັດຂາດ, ເຖິງແມ່ນວ່າສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນຈະຈົບສິ້ນລົງແລ້ວກໍຕາມ, ທ່ານຜູ້ຊົມ. ອັນນັ້ນຄືການອອກມາສະແດງຈຸດຢືນຂອງປະເທດອີຣານທີ່ມີຕໍ່ຊ່ອງແຄບຮາມຸດນັ້ນເອງ, ທ່ານຜູ້ຊົມ. ແລະ ຫຼາຍຄົນກໍຄົງຈະມີຄຳຖາມ ຫຼືວ່າຕັ້ງຄຳຖາມກ່ຽວກັບວ່າ ເປັນຫຍັງໃນໄລຍະຫຼັງໆມານີ້ ໂດນັລ ທຣຳ ປະທານາທິບໍດີເຖື່ອນຂອງສະຫະລັດອາເມລິການັ້ນ ຈຶ່ງພະຍາຍາມບີບບັງຄັບໃຫ້ອີຣານນັ້ນເປີດຊ່ອງແຄບຮາມຸດໃຫ້ໄດ້. ເຫດຜົນກໍສືບເນື່ອງມາຈາກວ່າຊ່ອງແຄບຮາມຸດນັ້ນເປັນເສັ້ນເລືອດຫຼັກໃນການຫຼໍ່ລ້ຽງລະບົບເສດຖະກິດຂອງໂລກ, ໂດຍສະເພາະຊ່ອງແຄບຮາມຸດນັ້ນແມ່ນເປັນເສັ້ນທາງລຳລຽງພະລັງງານອອກໄປສູ່ພະລັງງານໂລກນັ້ນສູງເຖິງ 20%. ຖ້າຫາກວ່າຊ່ອງແຄບຮາມຸດນີ້ຖືກບີບ ແລະ ຖືກປິດລົງຢ່າງຖາວອນ, ກໍຈະເຮັດໃຫ້ຕະຫຼາດພະລັງງານໂລກສັ່ນສະເທືອນຢ່າງແນ່ນອນ, ທ່ານຜູ້ຊົມ. ໂດຍສະເພາະແມ່ນບັນດາປະເທດທີ່ນຳເຂົ້າພະລັງງານຈາກບັນດາປະເທດໃນຕາເວັນອອກກາງ, ບໍ່ວ່າຈະເປັນຈາກຊາອຸດີອາຣາເບຍ, ບາເຣນ, UAE, ກາຕາ ຫຼືແມ້ກະທັ່ງຄູເວດ, ກໍຈະໄດ້ຮັບຜົນກະທົບໄປຕາມໆກັນຈາກການປິດຊ່ອງແຄບຮາມຸດຂອງອີຣານນັ້ນເອງ, ທ່ານຜູ້ຊົມ. ໂດຍສະເພາະແມ່ນບັນດາປະເທດໃນສະຫະພາບຢູໂຣບ, ເຊິ່ງເມື່ອກ່ອນນັ້ນເຂົາກໍໄດ້ຮັບພະລັງງານຈາກປະເທດຣັດເຊຍ, ແຕ່ຫຼັງຈາກເກີດສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນແລ້ວ, ບັນດາປະເທດໃນສະຫະພາບຢູໂຣບກໍໄດ້ຫັນໄປນຳເຂົ້າພະລັງງານຈາກປະເທດໃນພູມິພາກຕາເວັນອອກກາງແທນ. ອັນນັ້ນຈະເຮັດໃຫ້ບັນດາປະເທດເຫຼົ່ານີ້ໄດ້ຮັບຜົນກະທົບໄປຕາມໆກັນ. ການອອກມາປະກາດຢຸດຍິງຂອງໂດນັລ ທຣຳ ເປັນເວລາ 2 ອາທິດຕໍ່ປະເທດອີຣານນັ້ນ, ມັນໄດ້ເປັນສັນຍານບົ່ງບອກວ່າອາເມລິການັ້ນບໍ່ສາມາດທີ່ຈະທົນແຮງກົດດັນຈາກປະເທດພັນທະມິດຂອງຕົນເອງບໍ່ໄຫວ. ອັນໜຶ່ງ, ອັນທີສອງມາ, ໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າ ອາເມລິການັ້ນຖືກໂດດດ່ຽວຈາກບັນດາປະເທດພັນທະມິດຂອງຕົນເອງຫຼາຍຂຶ້ນ. ໂດຍສະເພາະແມ່ນບັນດາປະເທດໃນສະຫະພາບຢູໂຣບ, ບໍ່ວ່າຈະເປັນຝຣັ່ງ, ອັງກິດ, ເຢຍລະມັນ, ຕ່າງກໍບໍ່ເຫັນດີເຫັນງາມກັບການກະທຳຂອງສະຫະລັດອາເມລິກາ. ເພາະສະນັ້ນ, ນີ້ອາດເປັນອີກເຫດຜົນໜຶ່ງທີ່ເຮັດໃຫ້ໂດນັລ ທຣຳ ນັ້ນຕັດສິນໃຈທີ່ຈະຢຸດຕິການໂຈມຕີປະເທດອີຣານເປັນເວລາ 2 ອາທິດກໍເປັນໄປໄດ້, ທ່ານຜູ້ຊົມ. ຫຼືອີກໃນໜຶ່ງ, ນີ້ອາດຈະເປັນແທັກຕິກ ຫຼືວ່າເປັນກົນລະຍຸດໃນການເຮັດສົງຄາມຂອງປະເທດສະຫະລັດອາເມລິກາກັບອິດສະຣາເອວກໍເປັນໄປໄດ້. ເພາະໃນໄລຍະການຢຸດຍິງ 2 ອາທິດນີ້ ກໍອາດຈະເປັນເວລາທີ່ພວກເຂົາເຈົ້ານັ້ນສາມາດຫ້າງຫາກະກຽມບັນດາປັດໄຈອາວຸດຍຸດໂທປະກອນຕ່າງໆ ເພື່ອໂຈມຕີປະເທດອີຣານຄືນໃໝ່ກໍເປັນໄປໄດ້. ເພາະພວກເຮົາມັກເຫັນມວຍຂອງອາເມລິກາກັບອິດສະຣາເອວໃນລັກສະນະແບບນີ້ມາໂດຍຕະຫຼອດ ແລະ ພວກເຂົາເອງກໍບໍ່ເຄີຍຮັກສາຄຳໝັ້ນສັນຍາທີ່ໄດ້ໃຫ້ໄວ້ກັບປະເທດຄູ່ກໍລະນີແມ້ແຕ່ໜ້ອຍດຽວ, ດັ່ງທີ່ມັນເຄີຍເກີດຂຶ້ນກັບປະເທດອີຣັກ, ຊີເຣຍ ແລະ ກໍລີເບຍຜ່ານມາແລ້ວ, ທ່ານຜູ້ຊົມ. ດ້ານໜຶ່ງ, ການທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອອກມາປະກາດຢຸດຕິການໂຈມຕີປະເທດອີຣານເປັນເວລາ 2 ອາທິດນັ້ນ, ໂດນັລ ທຣຳ ໃຫ້ເຫດຜົນວ່າ ອາເມລິການັ້ນໄດ້ບັນລຸເປົ້າໝາຍໃນການໂຈມຕີພື້ນຖານໂຄງລ່າງທາງດ້ານການທະຫານ ແລະ ແຫຼ່ງທີ່ຈະສາມາດຜະລິດອາວຸດນິວເຄລຍຂອງອີຣານໄດ້ເປັນທີ່ຮຽບຮ້ອຍແລ້ວ. ພ້ອມກັນນັ້ນ, ອາເມລິກາກໍຍັງໄດ້ລະບຸວ່າ ອາເມລິກາໄດ້ທຳລາຍພື້ນຖານໂຄງລ່າງ, ບໍ່ວ່າຈະເປັນຂົວ ແລະ ກໍສູນບັນຊາການທາງດ້ານການທະຫານຂອງອີຣານເກືອບ 90 ເປີເຊັນ ຫຼືວ່າເກືອບໝົດແລ້ວ, ທ່ານຜູ້ຊົມ. ເພາະສະນັ້ນ, ອາເມລິກາຈຶ່ງປະກາດຢຸດຕິການໂຈມຕີປະເທດອີຣານຊົ່ວຄາວເປັນເວລາ 2 ອາທິດ. ແຕ່ບໍ່ໄດ້ໝາຍຄວາມວ່າຫຼັງຈາກ 2 ອາທິດນີ້ໄປ, ອາເມລິກາຈະບໍ່ສືບຕໍ່ໂຈມຕີປະເທດອີຣານ, ເຊິ່ງຂ້າພະເຈົ້າເຊື່ອແນ່ວ່າອາເມລິການັ້ນຈະສືບຕໍ່ບຸກໂຈມຕີປະເທດອີຣານໜັກໜ່ວງເໝືອນເດີມ, ທ່ານຜູ້ຊົມ. ເພາະໃນຊ່ວງໄລຍະເວລາ 2 ອາທິດນີ້, ມັນກໍອາດຈະເປັນການຫ້າງຫາກະກຽມບັນດາປະຖົມປັດໄຈອາວຸດຍຸດໂທປະກອນປະເພດຕ່າງໆ ໃຫ້ກັບກອງທັບຂອງອາເມລິກາ ແລະ ອິດສະຣາເອວຢູ່ໃນພູມິພາກຕາເວັນອອກກາງນັ້ນ ເພື່ອກຽມໂຈມຕີປະເທດອີຣານຄັ້ງໃຫຍ່ໃນຄັ້ງໃໝ່ນັ້ນເອງ, ທ່ານຜູ້ຊົມ. ສ່ວນວ່າທາງຝ່າຍຂອງອີຣານນັ້ນກໍໄດ້ອອກມາປະກາດໄຊຊະນະທີ່ສາມາດບີບໃຫ້ອາເມລິການັ້ນຮັບເອົາຂໍ້ສະເໜີ 10 ຂໍ້ທີ່ອີຣານສະເໜີໄປນັ້ນ ແລະ ນັບຈາກນີ້ເປັນຕົ້ນໄປກໍຈະສືບຕໍ່ເຈລະຈາກັບສະຫະລັດອາເມລິກາ ໂດຍຍຶດຖືຂໍ້ສະເໜີ 10 ຂໍ້ຂອງອີຣານທີ່ສະເໜີໃຫ້ກັບສະຫະລັດອາເມລິກາໄປແລ້ວນັ້ນ, ທ່ານຜູ້ຊົມ. ເຊິ່ງຂໍ້ສະເໜີດັ່ງກ່າວນັ້ນ ເມື່ອກ່ອນກໍຖືກສະຫະລັດອາເມລິການັ້ນປະຕິເສດ ຫຼືວ່າປັດຕົກໄປ. ແຕ່ເນື່ອງຈາກວ່າອາເມລິການັ້ນເຄີຍບີບບັງຄັບ ແລະ ກົດດັນອີຣານທຸກວິທີທາງ, ແຕ່ອີຣານເອງກໍກັບບໍ່ຍອມຈຳນົນຕໍ່ການບີບບັງຄັບເຫຼົ່ານັ້ນ. ເມື່ອໃກ້ຮອດເສັ້ນຕາຍທີ່ອາເມລິກາຂູ່ໄວ້ນັ້ນ, ປົກກະຕິແລ້ວອາເມລິການັ້ນຈະໂຈມຕີປະເທດອີຣານຕາມຄຳຂູ່ຢ່າງເດັດຂາດ. ແຕ່ຕອນນີ້ອາເມລິກາຄິດແລ້ວວ່າ ຖ້າໃນກໍລະນີໂຈມຕີປະເທດອີຣານກັບຕາມຄຳຂູ່ນັ້ນ, ກໍອາດຈະຖືກກ່າວປະນາມຈາກນານາຊາດໜັກໜ່ວງຂຶ້ນໄປກວ່າເກົ່າ ແລະ ຍິ່ງຈະເຮັດໃຫ້ສະຫະລັດອາເມລິການັ້ນຖືກໂດດດ່ຽວຫຼາຍຂຶ້ນ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນກຳລັງເກີດຂຶ້ນໃນເວລານີ້ ແລະ ຂໍ້ສະເໜີຂອງອີຣານນັ້ນ ກໍເປັນຂໍ້ສະເໜີທີ່ສາມາດນຳໄປຈັດຕັ້ງປະຕິບັດໄດ້ ຖ້າຫາກວ່າສະຫະລັດອາເມລິກາກັບອິດສະຣາເອວນັ້ນ ມີຄວາມຈິງໃຈທີ່ຈະຢູ່ຮ່ວມກັນແບບສັນຕິ ແລະ ມີຄວາມຈິງໃຈທີ່ຈະປະຕິບັດຕາມຂໍ້ສະເໜີນັ້ນ, ທຸກຝ່າຍສາມາດຢູ່ຮ່ວມກັນໄດ້ ໂດຍທີ່ບໍ່ຕ້ອງເຮັດສົງຄາມຮ່ວມກັນ. ຫຼັກໆ ຂໍ້ສະເໜີທີ່ອີຣານໄດ້ສະເໜີໄປນັ້ນ, ອາເມລິກາຕ້ອງຍອມຮັບຕົວຕົນຂອງປະເທດອີຣານ, ອາເມລິກາຕ້ອງຍອມຮັບໂຄງການພະລັງງານນິວເຄລຍເພື່ອສັນຕິຂອງອີຣານ, ອາເມລິກາຕ້ອງຍອມຮັບຂໍ້ບັງຄັບໃດໆທີ່ອີຣານໄດ້ປະກາດອອກໄປກ່ຽວກັບການແລ່ນເຮືອຜ່ານຊ່ອງແຄບຮາມຸດ, ອາເມລິກາຕ້ອງຖອນທັບຂອງຕົນເອງອອກຈາກພູມິພາກຕາເວັນອອກກາງ ແລະ ຂໍ້ສະເໜີອື່ນໆ, ເຊິ່ງມື້ໜ້າຂ້າພະເຈົ້າຈະນຳມາເວົ້າມາເລົ່າຂໍ້ສະເໜີລະອຽດ 10 ຂໍ້ຂອງອີຣານ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າ ສິ່ງນີ້ມັນເປັນສັນຍານທີ່ດີທີ່ຈະຊ່ວຍຢຸດຕິຄວາມຂັດແຍ່ງຂອງສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານໃນອະນາຄົດອັນໃກ້ນີ້. ການເຈລະຈາທາງດ້ານການທູດຖືວ່າເປັນທາງອອກທີ່ດີທີ່ສຸດໃນການແກ້ໄຂບັນຫາສົງຄາມ, ໃນການແກ້ໄຂບັນຫາຂໍ້ຂັດແຍ່ງ. ຖ້າຫາກວ່າສາມາດເຈລະຈາຕົກລົງກັນໄດ້, ກໍຈະເຮັດໃຫ້ອາເມລິກາ, ອີຣານ ແລະ ອິດສະຣາເອວນັ້ນ ສາມາດຢູ່ຮ່ວມກັນໄດ້ແບບສັນຕິວິທີ, ຈະເຮັດໃຫ້ພູມິພາກຕາເວັນອອກກາງນັ້ນມີຄວາມສະຫງົບສຸກຂຶ້ນມາເໝືອນເດີມ, ເຮັດໃຫ້ລາຄາພະລັງງານໃນຕະຫຼາດໂລກນັ້ນຫຼຸດລົງເປັນເງົາຕາມຕົວເຊັ່ນດຽວກັນ. ພ້ອມກັນນັ້ນກໍຈະເຮັດໃຫ້ລະບົບເສດຖະກິດຂອງໂລກນັ້ນສາມາດກັບມາດຳເນີນໄດ້ຢ່າງປົກກະຕິ. ລາຄາພະລັງງານໃນປະເທດຕ່າງໆນັ້ນກໍຈະມີສະຖຽນລະພາບເໝືອນເດີມ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນຈະເກີດຂຶ້ນ ຖ້າຫາກວ່າສອງປະເທດນີ້ສາມາດຕົກລົງເຫັນດີກັນໄດ້ ແລະ ຜ່ອນຜັນ, ຜ່ອນສັ້ນຜ່ອນຍາວກັນໄດ້, ມັນຈະເປັນການດີທີ່ສຸດໃນການຊອກຫາທາງອອກຂອງສົງຄາມຄວາມຂັດແຍ່ງໃນຄັ້ງນີ້, ທ່ານຜູ້ຊົມ. ແລະ ຕອນນີ້ຂ້າພະເຈົ້າເອງກໍຍັງບໍ່ຢາກໃຫ້ທຸກຄົນຕັ້ງຄຳຖາມວ່າ ຕົກລົງແລ້ວສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານນັ້ນ ແມ່ນໃຜຖືກໃຜຜິດກັນແທ້ ແລະ ສິ່ງນີ້ມັນຈະເປັນຈຸດເລີ່ມຕົ້ນໃນການເຈລະຈາບັນຫາທີ່ຄ້າງຄາໃຈຕ່າງໆລະຫວ່າງສອງປະເທດນີ້. ສຸດທ້າຍແລ້ວ ຝ່າຍທີ່ເປັນຜູ້ລະເມີດຂໍ້ຕົກລົງ ຫຼືວ່າອະນຸສັນຍາລະຫວ່າງປະເທດ ຫຼືວ່າກົດໝາຍລະຫວ່າງປະເທດນັ້ນ ຈະຕ້ອງເປັນຜູ້ຮັບຜິດຊອບ ຕໍ່ຄວາມເສຍຫາຍທີ່ມັນເກີດຂຶ້ນໃນການເຮັດສົງຄາມຄັ້ງນີ້ ທ່ານຜູ້ຊົມ. ຂ້າພະເຈົ້າເຊື່ອແນວນັ້ນ ທ່ານຜູ້ຊົມ ແລະ ຂ້າພະເຈົ້າເອງກໍຫວັງຢ່າງຍິ່ງວ່າສົງຄາມນີ້ມັນຈະຈົບສິ້ນລົງໃນໄວໆນີ້ ທ່ານຜູ້ຊົມ, ເພາະມັນຈະເຮັດໃຫ້ຜູ້ຄົນໃນຂອບເຂດທົ່ວໂລກນີ້ສາມາດກັບມາດຳລົງຊີວິດໄດ້ຢ່າງປົກກະຕິນັ້ນເອງ ທ່ານຜູ້ຊົມ. ສະບາຍດີ.